ຈັກມັນດອກຫຍັງອັນນີ້ພີ່ນ້ອງນີ້ ເດ້ ອັນນີ້ມັນບໍ່ແມ່ນອາຍນ້ຳເດ້ນີ້ ຕົວມັນຊິຂຶ້ນມານີ້. ມັນເປັນຢາງມັນ ນີ້ ນີ້ຕົວເຮົາເດັດກີ້ນີ້ ມັນຕິດຂຶ້ນມາແລ້ວນີ້. ຫຍັງແຫຼະນານ້ອຍ ຢ່າສໍ້ນະເລີຍ ກູຊິ ຢ່າ. ອັນນີ້ຫຼາຍຢູ່ເດ້ ມັນເປັນຢາງ ເປັນຢາງຂຶ້ນມາ. ຫຶ ຍ່າງເຈົ້າກິນເດ້ ຫຶ. ຮະ ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ ຜູ້ທີ່ເຂົ້າມາເບິ່ງຊ່ອງເຮົາພີ່ນ້ອງ ສະບາຍດີພີ່ນ້ອງຝັ່ງໄທຝັ່ງລາວ ຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງເພັງບ້ານນາຄືເກົ່າພີ່ນ້ອງ. ຮະ ຢາມບິນນີ້ຄືເກົ່າເຮົາມື້ນີ້ ມານອນນາມື້ນີ້ ແຕ່ລະມື້ບໍ່ໄດ້ຄ່ອຍມານະ ຄາວຽກ ເພື່ອຊິໄດ້ມາກໍພໍດີຄ່ຳ ເຮົາກໍເລີຍບໍ່ອອກມາ. ມື້ນີ້ໄດ້ມາແຕ່ເຊົ້າແຕ່ເວັນແດ່. ດຽວຊິເອົາໂຕນີ້ຂຶ້ນບິນພີ່ນ້ອງ ມັນຕົວເຮົາປ່ອຍຄ້າງຄືນມື້ນັ້ນແຫຼະ ໄປຕິດກະດາດມາໃໝ່ພີ່ນ້ອງ. ກະດາດໂຕນັ້ນຖືກລົມແຮງໂລດ ໄປເບິດເລີຍພີ່ນ້ອງເອີຍ. ກະດາດວໍເປເປີນະ ຂ້າງໜຶ່ງເປັນກາວ ຂ້າງໜຶ່ງມັນເປັນກະດາດ ມັນມີກາວເຄືອບຂ້າງໜຶ່ງ ຂ້າງໜຶ່ງມັນເປັນເຄືອບກະດາດ ມັນກໍເລີຍຖືກລົມແຮງມັນໄປເລີຍ. ໄປ ຕອນນີ້ເປັນເວລາ 5 ໂມງ ເຖິງສະຖານທີ່ແລ້ວ ເຮົາແລ້ວຮຽບຮ້ອຍພີ່ນ້ອງ. ເດ້ ອີງໃສ່ກົກແກ່ ບັນຍາກາດກະຊ່ວງປາຍລະດູນີ້ກະລົມກະເລີ່ມອ່ອນລົງ ອ່ອນລົງແລ້ວເດ້ ຊ່ວງຍາມແລ້ງ ຊິເຂົ້າຊ່ວງຍາມແລ້ງ ໜ້າແລ້ງແລ້ວ. ອັນນີ້ຈະເປັນດ້ານຫຼັງມັນພີ່ນ້ອງ ສະໂນບໍ່ຕ້ອງຢ້ານຫຼົບລົມນະ ວັນນີ້ນະ ເຄັ່ງຈົນຈຳເລີຍ. ເຄັ່ງຂຶ້ນຫຼາຍນະ ຖືວ່າເຄັ່ງຂຶ້ນຫຼາຍ. ມາກັບເພື່ອນຄູ່ໃຈ ໄປໃນໄປກັນ. ໄດ້ເສີມຫົວເດ້ພີ່ນ້ອງເອີຍ ໄດ້ເສີມຫົວຫຼັງຈາກໄປຕິດກະດາດມາ. ຕອນຕະກີ້ນະເຮົາຖ່ວງພໍດີແລ້ວ ບາດໄປຕິດກະດາດມາ ບາດນີ້ໜັກກົ້ນ ບາດນີ້ພີ່ນ້ອງ ມັນໜັກກົ້ນ ເຮົາເລີຍເພີ່ມຫົວເຂົ້າ. ເອົາສະກອດຕິດໄວ້ນະ ໃສ່ສາມຫຼ່ຽມຄືເກົ່າ ເຂົ້າສາມຫຼ່ຽມເຮົາ ເດ້ ແຍກລ່າງ ສີສາລະວັນນະ. ໄປ ດຽວລຸຍກັນເລີຍ ຜູ້ ເຮົາຊິແລ່ນກັນທັງພຸ້ນແຫຼະຜູ້. ມື້ນີ້ຕ້ອງໄດ້ແລ່ນນະ ຊ່ວງປະມານຫວ່າງ 10 ໂມງນີ້ລົມເບິດພີ່ນ້ອງ. ເບິ່ງໃນແອັບນະ ຄັນແອັບບໍ່ຕົວະນະ 10 ໂມງກາງຄືນລົມເບິດ. ລົມມາກໍຈະປະມານຫວ່າງວັນທີ 31 ຊ່ວງແລງໆ ພີ່ນ້ອງ. ໃສ່ເຊືອກ 1.5 ມິນເຮົາຄືເກົ່າ. ພຸຍແລ້ວ ເຊືອກເລີ່ມພຸຍແຮງແລ້ວ. ຈັກຊິເປັນຈັ່ງໃດພີ່ນ້ອງເອີຍ ຕິດກະດາດມາໃໝ່ ຈັກວ່າຊິໝູນໂຄ້ງຂວ້າງຈັກ. ຂຶ້ນເດ້ລູກຊາຍເອີຍ ໝູນເດີ. ແລ້ວຮຽບຮ້ອຍພີ່ນ້ອງ ເພື່ອຊິຜູກເຊືອກໄດ້ນີ້ກໍສັ່ນໆເຊັນໆນະ. ທ່ຽງແລ້ວບໍ່ວະ? ຢ້ານມັນບໍ່ຂຶ້ນບໍ່ດີ ຢ້ານມັນບໍ່ຂຶ້ນສ່ວນຫຼາຍດິ ຢ້ານຢ່າງດຽວນີ້ແຫຼະ. ໄປ ບາດນີ້ ຍັງບໍ່ໄດ້ແລ່ນນີ້ ຫອບແລ້ວ ຢ້ານບໍ່ຂຶ້ນ ຢ້ານໄວ້ກ່ອນ. ສີຟ້າ ໂອ້ ເຈີດຈ້າຄັກຂະໜາດບາດນີ້. ຕິດກະດາດມາໃໝ່ ບໍ່ຂຶ້ນບາດນີ້. ເຮົາກໍໄດ້ບາດໜຶ່ງ. ວ້າ ຕົວເມື່ອຍຂະໜາດພີ່ນ້ອງ. ໝຸນຄວາງໆລົງ. ຕອນມືຕິດທຳອິດມັນບາດດຽວເລີຍພີ່ນ້ອງເອີຍ. ເປັນໄປຫຼາຍຕ່າງເລີຍເດີບາດນີ້. ປ່ອຍລົງກີ້ນີ້. ດຽວເອົາໃໝ່. ຕັກງ່າຍ ຕັກງ່າຍຢູ່ພີ່ນ້ອງ ຈົນຄ່ຳ. ປາດໂທ້ ກັບວາວອັນນີ້ ຈຸຫາງຂາດກໍບໍ່ຈັກ. ຂຶ້ນໄປແລ້ວສາຍປານອັນ ງູຖືກໄມ້ຄ້ອນ. ບໍ່ຂຶ້ນພີ່ນ້ອງເອີຍ ຈຸລາເຮົານະ ເລີຍປ່ຽນຕົວນີ້ມາແທນ. ແລ່ນຈົນເມື່ອຍ ຫ້າເທື່ອແລ່ນ ປັບຫົວຂຶ້ນຫົວລົງກໍບໍ່ໄດ້. ໂອ້ ລົມອ່ອນແຮງອີ່ຫຼີ ສຳພໍວ່າຈຸລາຈຶ່ງບໍ່ຂຶ້ນ. ອັນນີ້ຫາງບໍ່ໄດ້ຂາດພີ່ນ້ອງ. ດຽວມາຜູກຢູ່ອັນຖຽງກ່ອນ. ຫາກະຜູກຄວາຍແລ້ວພີ່ນ້ອງ. ແລ່ນວາວຈົນບໍ່ໄດ້ຜູກຄວາຍ ຈົນຄ່ຳແລ້ວ. ອ້າວ ໃສ່ຈົນເມື່ອຍແລ້ວ ກະວ່າຈຸລາຕົວນະ. ຕົວນີ້ກໍແກ່ງອອກແລກ ອອກແລກ ອອກແລກ ຂະໜາດເບົາກໍຍັງບໍ່ເບົາປານໃດຕົວນີ້. ດຽວເຮົາຕົກສະດຸ້ງພັງກ່ອນ. ແຫຼະ ຄືບໍ່ດັງບາດ. ທາງເທິງເດີນເຄື່ອງເຕັມກຳລັງເລີຍ. ທະນູເຮົາບໍ່ເຕີດ ສະແດງວ່າລົມນີ້ຍັງບໍ່ໜັກແໜ້ນນະ. ທາງເທິງນະເຕີດຢູ່. ຖ້າລົມປະມານລົມ 10 ມັນຈະເຕີດອອກແຮງນະ. ນີ້ລົມ 8 ນີ້ ມັນເຕີດອອກບໍ່ແຮງນີ້. ໃບໄມ້ກະຕິ່ງຢູ່ຄ່ອຍໆນະພີ່ນ້ອງ. ສະເພາະວ່າຈຸລາເຮົາຈຶ່ງບໍ່ຂຶ້ນພີ່ນ້ອງເອີຍ. ໃສ່ຫ້າເທື່ອ ຕັກງ່າຍ ຕັກງ່າຍຢູ່ຫັ້ນ. ປາໂທ້ ເຂົາເຈົ້າມາໄລ່ງົວ ເຂົາເຈົ້າຈົນຫົວຂວັນ ຄົນກາຍທາງນະ. ຊ່ວງປ່ອຍວາວນະກໍບໍ່ອຶດແຕ່ລົດກາຍທາງນະພີ່ນ້ອງ. ຄົນຈົນຫົວຂວັນຍ້ອນ ບໍ່ໄດ້ເວົ້າເອົາເລີຍ ຄວາມຈິງເລີຍພີ່ນ້ອງເອີຍ. ເຕີດຢູ່ ເຕີດບໍ່ແຮງ ສະແດງວ່າລົມນີ້ອ່ອນແຮງ. ເຮົາວ່າຊິຢ່າລາວວາວເລີຍ ລົມຮ້ອນນີ້ຫຼິ້ນບໍ່ໄດ້ແລ້ວນີ້. ຄັນວາວພວກປະເພດນີ້ ຍັງແຂງຢູ່ເດ້ນີ້. ສົງໄສຊິໄດ້ລາວອ່ອນກວ່ານີ້ອີກນະ. ລຳນີ້ເຮັດໃໝ່ພີ່ນ້ອງ ຂຽນຊື່ຢູທູບໃສ່ເລີຍ. ນີ້ ເພງບ້ານນາ ສາຍບວກ ມີແຕ່ຂອງຂັງນະ. ເກັ່ງທາງນີ້ກະ ຜຸ ເບັດ ໂອ້ຍ ສຸດຍອດພີ່ນ້ອງ. ແລ່ນຈຸລາບໍ່ຂຶ້ນ. ແລ່ນໝໍນີ້ບໍ່ຂຶ້ນນະ ລົມລ່າງບໍ່ມີ. ດຽວພັງ ພັງ ພັງ. ໄວ້ແຍງນະ ບໍ່ມີລົມກໍແຍງເອົານະ ພໍໄດ້ແຍງ. ໂອ້ຍ ໂຍ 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 ໂຍ. ມັນເລີ່ມທຳງານແລ້ວພີ່ນ້ອງ. ຕອນນີ້ 9 ໂມງ. ທາງເທິງນະກໍມີລຳໜຶ່ງ ທາງລຸ່ມກໍຂອງເຮົາ ແຕ່ວ່າຊິເຕີດຊ້າສົ່ງໄກຢູ່ເທິງນະ. ແຕ່ເຮົາຊິຊ້າກໍບໍ່ຊ້ານະ ມັນເຕີດນີ້ ພໍດີງາມ. ສຳລັບຄືນນີ້ຝັນດີພີ່ນ້ອງ. ດຽວຖ້າລຸ້ນນຳກັນມື້ອື່ນນະ ມັນຊິລ່ວງບໍ່ ຫຼືວ່າມັນຍັງຊິລອຍຢູ່ເທິງຟ້ານະ. ໂອ້ ນົກກຳລັງອອກຈາກຄອນ. ສະບາຍດີພີ່ນ້ອງ ສະບາຍດີໃນຕອນເຊົ້າຂອງວັນພະຫັດ ວັນທີ 29 ເດືອນມົກກະລາຄົມ. ຍັງບໍ່ຕົກພີ່ນ້ອງ ຍັງສາຍຫາງຢ່າງງາມເລີຍ. ຕອນບ່າຍໂມງນະ ທະນູຍັງເຮົາເມືອຫັ້ນນະ ແຕ່ຊ່ວງເຮົາຫຼັບໄປນະ ບໍ່ຮູ້ວ່າທະນູຂາດຕອນໃດນະ ໜ້າຈະຊ່ວງ 2 ໂມງພີ່ນ້ອງ. ລົມອ່ອນແຮງ ສະເພາະຈຸລາມັນຈຶ່ງບໍ່ຂຶ້ນ. ໂອ້ ສາຍພໍດີງາມເລີຍພີ່ນ້ອງ. ເຊືອກກະຈູບຢູ່ ແຕ່ຈູບບໍ່ແຮງນະ ມັນດຶງເຊືອກນີ້ ລົມກະບໍ່ຄ່ອຍແຮງປານໃດນະ. ໂອ້ໂຕ ນົກບິກ ໂອ້ ເຫັນເຊືອກຫວ່າວປົບເລີຍ. ກຳລັງອອກຈາກຄອນຫຼາຍ. ໂອ້ ມື້ນີ້ນ້ຳໝອກລົງ ແຕ່ບໍ່ລົງແຮງນະ ແຕ່ບໍ່ລົງແຮງ. ເປັດໄກ່ກະກຳລັງຕື່ນນອນ. ສາຍພໍດີງາມເລີຍຊັ້ນນີ້. ເມື່ອຄືນນີ້ມັນຂຶ້ນບໍ່ເທິງລົມນະ ສາຍແຮງກວ່ານີ້ພີ່ນ້ອງ. ສາຍວັບວັບວັບ ຈົນຢາກລົງພຸ້ນນະ ຂະໜາດວ່າສາຍຫາງນະ ກໍໄດ້. ຖືວ່າຜ່ານພົ້ນໄປດ້ວຍດີມື້ນີ້ພີ່ນ້ອງ. ສ່ຳນີ້ລະພີ່ນ້ອງ ດຽວພົບພໍ້ກັນຄລິບໜ້າ ໂອກາດໜ້າມາພໍ້ກັນໃໝ່ພີ່ນ້ອງ. ຂອບຄຸນທຸກໄລທຸກແຊນະ. ເທິງໆກໍມີໂຕໜຶ່ງນະ ດຳຂະມຸມຂະມຸມນະ ທະນູຂາດຄືກັນ ອັນນັ້ນກໍໄດ້. ຕາເວັນກຳລັງຂຶ້ນນະ.